ງົດດຣາມາ ຊິພາມາຣີວິວຕະຫຼາດຊ່ອງຕາອູ ນະມື້ທີ່ຂ້ອຍໄປ ຈະຣີວິວຕາມຄວາມເປັນຈິງເລີຍ. ຫຼາຍຄົນຄືຊິສົງໄສວ່າ ຫຼັງຈາກທີ່ມັນເກີດ ຫຼືວ່າເປັນກະແສປະເດັນຮ້ອນແຮງໃນສື່ສັງຄົມອອນລາຍ ພີ່ໆຄົນໄທຍັງຈະໄປຊື້ຂອງຢູ່ຕະຫຼາດຊ່ອງຕາອູບໍ່ ຫຼືວ່າຍັງລົງໄປຊື້ສິນຄ້າຈາກຝັ່ງລາວບໍ່ ຈັ່ງຊີ້ ຢາກຈະບອກເລີຍ ຕາມນີ້ເນາະ. ອັນນີ້ຄືລົດຈາກພີ່ໆຝັ່ງໄທ ຫຼືວ່າລົດຈາກທາງປະເທດໄທທັງເບິດເລີຍ ທີ່ມາຈອດຢູ່ໃນຮ້ານ ເພື່ອຈະລົງໄປຕະຫຼາດຊ່ອງຕາອູສູ່ເຈົ້າ ຫຼາຍແທ້ຫຼາຍວ່າ. ນີ້ຍ່າງເຂົ້າມາ ອັນນີ້ຈະເປັນຝັ່ງລາວແລ້ວເນາະ. ສ່ວນໃຜທີ່ຍ່າງເຂົ້າມາແລ້ວ ຂີ້ຄ້ານຍ່າງລົງໄປຈົນສຸດຊອຍຕະຫຼາດ ແມ່ນສາມາດເອີ້ນໃຊ້ບໍລິການພີ່ໆເພິ່ນໄດ້ ເພິ່ນຖ້າກັນຢູ່ຫຼາຍຄົນເລີຍ. ສ່ວນຄ່າບໍລິການເພິ່ນຄິດຕາມຈິງເລີຍ ກໍຄືຄິດ 10 ບາດ. ອັນນີ້ທຸກຄົນເພິ່ນກໍບອກວ່າຄິດ 10 ບາດຈັ່ງຊັ້ນເນາະ. ໃຜຂຶ້ນລົດກໍແມ່ນວ່າຜູ້ລະ 10 ບາດໂລດ ສາມາດໃຊ້ບໍລິການເພິ່ນໄດ້ ຖືວ່າຖືກແລ້ວກໍຄຸ້ມແຮງ ເພາະວ່າຄັນບໍ່ຂີ້ຄ້ານຍ່າງເດ້ ຄັນຂີ້ຄ້ານຍ່າງກໍຖືວ່າເອົາເລື່ອງຢູ່ເດີພວກເຈົ້າເດີ. ຖ້າຈື່ບໍ່ຜິດ ຫຼືວ່າເດົາບໍ່ຜິດນີ້ແມ່ນປະມານສັກເຄິ່ງກິໂລໄດ້ຢູ່ເດ້ ຕະຫຼາດນີ້ ຖືວ່າຍາວຢູ່ເນາະ. ຂີ່ລົງໄປຈົນສຸດພຸ້ນແຫຼະ ເຫັນບໍ່ ທາງຕໍ່ໄປກໍຈະເປັນເມືອງສຸຂຸມະ. ຖ້າເຮົາເຂົ້າໄປທາງນັ້ນກໍແມ່ນວ່າເຂົ້າໄປໃນເມືອງພຸ້ນແຫຼະເນາະ. ຕະຫຼາດນີ້ຂ້ອຍເຄີຍມາແລ້ວ ອັນນີ້ຖືວ່າເປັນເທື່ອທີສາມ. ເທື່ອທີໜຶ່ງຂ້ອຍກໍມາຈາກທາງອຸບົນ ສ່ວນເທື່ອທີສອງນີ້ມາຈາກທາງສຸຂຸມະ ແຕ່ວ່າຈື່ບໍ່ໄດ້ວ່າຫ່າງຈາກຕົວເມືອງສຸຂຸມະມາຕະຫຼາດນີ້ແມ່ນຈັກກິໂລ. ຫຼາຍຄົນຖາມຢູ່ ອັນນີ້ຄືຕອບບໍ່ໄດ້ອີ່ຫຼີເນາະ. ຄິດວ່າໜ້າຈະ 20-30 ກິໂລບໍ່ ຫຼືເທົ່າໃດ ໃຜຮູ້ມາບອກແດ່ເດີ. ອັນນີ້ຕອນທີ່ຂີ່ມາກໍບໍ່ໄດ້ໄກປານໃດຈັ່ງຊີ້ນະນະ. ສ່ວນວ່າເຂົ້າມານີ້ ໂຊນເປັນໂຊນຕະຫຼາດ ຂ້ອຍຈະຣີວິວຕາມຄວາມເປັນຈິງເດີພີ່ນ້ອງປ້ອງປາຍ ງົດດຣາມາເລີຍ. ຂ້ອຍຈະຣີວິວຕາມທີ່ວ່າຂ້ອຍເຫັນ ຫຼືວ່າຕາມທີ່ຂ້ອຍໄປຖ່າຍຄລິບ ຫຼືຖ່າຍວິດີໂອ. ແມ່ຄ້າທີ່ຢູ່ໃນຕະຫຼາດນີ້ກໍຖືວ່າເວົ້ານົວຫົວມ່ວນເນາະ. ສ່ວນລາຄາສິນຄ້າຖືວ່າແພງບໍ່ ສ່ວນໂຕຂ້ອຍຖືວ່າຖືກເນາະ ຖ້າທຽບໃສ່ບ່ອນອື່ນໄດ໋ ບ່ອນອື່ນນີ້ລາຄາມັນຈະແພງກວ່ານີ້. ອັນນີ້ອາດຈະຢູ່ໃນແບບເມືອງທີ່ວ່າມັນຍັງອຸດົມສົມບູນ ເພິ່ນກໍເລີຍຂາຍຄ່ອນຂ້າງຖືກແດ່ເນາະ. ສຳລັບເຫັດເຜາະເຫັດປວກຈັ່ງຊີ້ ຄືຫຼາຍແຮງເລີຍ ເປັນຊ່ວງລະດູການຂອງເຂົາ ຍ່າງໄປທາງໃດກໍວ່າເຫັດເຜາະ ຍ່າງໄປທາງໃດກໍເຫັດປວກພຸ້ນແຫຼະພວກເຈົ້າເນາະ. ຖາມວ່າສິນຄ້າອັນອື່ນມີບໍ່ ກໍມີຢູ່ພວກເຈົ້າ ແຕ່ວ່າສ່ວນຫຼາຍຈະເນັ້ນໄປທາງຂອງທຳມະຊາດ ຫຼືວ່າຂອງປ່າຂອງດົງ ຢ່າງວ່າລະເນາະ. ອັນນີ້ຄືເປັນຕະຫຼາດທີ່ວ່າຢູ່ໃນເມືອງທີ່ວ່າຍັງອຸດົມສົມບູນ ຫຼືວ່າຢູ່ໃນເມືອງທີ່ວ່າຍັງເປັນເມືອງນ້ອຍ ຢູ່ຕິດຊາຍແດນຈັ່ງຊີ້ເນາະ. ເຂົາເຈົ້າກໍຫາມາຂາຍ ເຫັດປວກອັນງາມໆຈັ່ງຊີ້ ເພິ່ນຂາຍກິໂລລະ 350 ບາດພວກເຈົ້າ ຖືວ່າຖືກສ່ວນໂຕຂ້ອຍເນາະ. ສ່ວນອັນຈະເປັນອຶ່ງ ອຶ່ງ ແລ້ວກໍເຫັດເຜາະ ເຫັດເຜາະ ແລ້ວກໍເຫັດປວກພວກເຈົ້າ ຫຼາຍອີ່ຫຼີ ອັນເຫັດເຜາະເຫັດປວກ ຫຼືວ່າຜູ້ໃດເປັນສາຍເຫັດ ສາຍທີ່ວ່າມັກກິນຈອກກິນເຈ ມາໂລດພວກເຈົ້າ ເລີດສະແມ່ນແຕ່ນ ຖືວ່າລາຄາຖືກກວ່າໝ່ອງອື່ນຫຼາຍເນາະ. ບ່ອນນີ້ແຕ່ມັນຈະມາໄກແດ່ຈັ່ງຊີ້ ສຳລັບພີ່ໆຄົນໃດທີ່ຢູ່ອຸບົນ ຫຼືວ່າຢູ່ຕ່າງຈັງຫວັດມາທ່ຽວອຸບົນ ສາມາດມາທ່ຽວໄດ້ເດີພວກເຈົ້າເດີ. ແມ່ຄ້າບໍ່ໄດ້ວ່າເປັນຄົນໂຫດຮ້າຍເບິດທຸກຄົນ ອັນນີ້ຄືເວົ້າຄວາມໝົດຊະ ມີຄົນດີຄົນບໍ່ດີ. ສ່ວນອັນນີ້ແມ່ຄ້ານີ້ເຫັນຂ້ອຍລະຍິ້ມແວ່ນໆໃສ່ຂ້ອຍ ເອົາແທ້ເອົາວ່າ ຂ້ອຍກໍຕົກຫຼຸມຮັກເພິ່ນພວກເຈົ້າ ຂ້ອຍກໍມາຊື້ນຳເພິ່ນ ເພິ່ນຂາຍກະຖົງລະ 100 ບາດ ເພິ່ນກໍເວົ້າອອກມາເອງເດ້ ຂ້ອຍຊິລົດໃຫ້ເຈົ້າ 90 ບາດ ແຕ່ວ່າຂ້ອຍຕໍ່ເພິ່ນວ່າ 80 ບາດໄດ້ບໍ່ ເພິ່ນກໍວ່າ ເອົາໆ 80 ບາດກໍໄດ້. ແຕ່ວ່າຈັກເປັນອີ່ສັງ ເພິ່ນເຫັນໜ້າຂ້ອຍແລ້ວກໍຍິ້ມເອົາແທ້ເອົາວ່າ ຂ້ອຍຕົກຫຼຸມຮັກເພິ່ນ ຂ້ອຍກໍເລີຍຊື້. ຕອນແລກຂ້ອຍບໍ່ຄິດວ່າຂ້ອຍຊິຊື້ເດ້ ຫົວຍິ້ມຢູ່ຫັ້ນລະ ເພິ່ນກໍໄດ້ເນາະ. ຍ່າງມາຕໍ່ນີ້ຈະເປັນຜັກສະມອນ ຫຼືວ່າຜັກຫວານປ່າ. ສ່ວນຜັກອັນນີ້ ຕອນຢູ່ບ້ານເກີດເມືອງນອນຂ້ອຍ ແມ່ຂ້ອຍມັກພາໄປເກັບມາກິນເດ້ ເອີ້ນວ່າຜັກສະມອນວ່າຊັ້ນເນາະ ຜັກສະມອນເອົາມາສຸບກິນ. ອັນທີ່ວ່າຂ້ອຍສົງໄສ ແລະຂ້ອຍມີຄວາມຮູ້ສຶກວ່າເຂົາເອົາໄວ້ເຮັດຫຍັງກິນ ຂ້ອຍກໍເລີຍອົດບໍ່ໄດ້ຖາມແມ່ຄ້າວ່າເຂົາເອີ້ນວ່າຫຍັງ ເພິ່ນວ່າເຂືອງ ເພິ່ນວ່າຈັ່ງຊີ້ເນາະ ເພິ່ນວ່າເຂືອງ ສ່ວນລົດຊາດມັນຈະເປັນສົ້ມໆ ເພິ່ນວ່າເນາະ. ອັນນີ້ຄືຊອຍທີ່ເປັນກະແສເດີພວກເຈົ້າເດີ ຂ້ອຍບໍ່ກ້າເວົ້າດອກວ່າມັນຊອຍຫຍັງ ແຕ່ເປັນຊອຍນີ້ ພີ່ນ້ອງປ້ອງປາຍ ຂ້ອຍຖາມແມ່ຄ້າແຖວນັ້ນ ເພິ່ນວ່າຊອຍນີ້ລະ ເພິ່ນວ່າ. ຫຼັງຈາກທີ່ຖ່າຍຊອຍນີ້ແລ້ວ ຊິພາມາເບິ່ງບັນຍາກາດທາງໃນຕະຫຼາດພວກເຈົ້າເນາະ. ໃນຕະຫຼາດສິນຄ້ານີ້ຄ້າຍໆຄືຂ້າງນອກເລີຍພວກເຈົ້າ ເປັນຂອງປ່າຂອງດົງຈັ່ງຊີ້ນະເນາະ ມົງໜໍ່ໄມ້ ຫຼືວ່າອີ່ຫຍັງຕ່າງໆນານາຊະນິດຕາມທີ່ຂ້ອຍຖ່າຍລະພວກເຈົ້າ ຫຼາຍແຮງອີ່ຫຼີ. ບັດນີ້ຊິມາຊື້ຮັງເຜິ້ງກິນພວກເຈົ້າ ຮັງເຜິ້ງປີກ ຄັນຂ້ອຍເຫັນນີ້ຂ້ອຍອົດບໍ່ໄດ້ໂລດ. ອັນນີ້ເປັນຮັງເຜິ້ງປ່າ ມີແຕ່ອ່ອນໆເດີພວກເຈົ້າ ຫໍ່ໜຶ່ງ 40 ບາດ. ອັນນີ້ຄືບໍ່ໄດ້ເຕັມຫໍ່ເດີພວກເຈົ້າເດີ ຣີວິວຕາມຄວາມເປັນຈິງ. ຂ້ອຍກໍຖາມແມ່ຄ້າ ແມ່ຄ້າເພິ່ນກໍບອກວ່າບໍ່ເຕັມເດີວ່າຊັ້ນເນາະ ຈະມີຢູ່ປະມານເຄິ່ງຫຼາຍເຄິ່ງຫໍ່ ແຕ່ແມ່ຄ້າເພິ່ນບອກວ່ານ້ຳໜັກມັນນະຂີດໜຶ່ງວ່າຊັ້ນເນາະ. ແຕ່ຂໍບອກເລີຍວ່າ 40 ບາດສຳລັບຂ້ອຍຖືວ່າຄຸ້ມເນາະ ເພາະວ່າມັນອ່ອນແຮງ ແລ້ວເຂົາເຈົ້າປີ້ງໃຫ້ສົດໆແບບນີ້ເລີຍ ເລີດສະແມ່ນແຕ່ນພວກເຈົ້າ. ອັນນີ້ເປັນຂຽດ ຂຽດເຫຼືອງເພິ່ນວ່າ ແຕ່ວ່າບ້ານຂ້ອຍເອີ້ນວ່າໂຕໂຄໂຍພວກເຈົ້າ. ລະບ້ານພວກເຈົ້າລະເອີ້ນວ່າຂຽດອີ່ຫຍັງ ພີ່ນ້ອງປ້ອງປາຍ? ແມ່ຄ້າເພິ່ນວ່າຂຽດເຫຼືອງວ່າຊັ້ນເນາະ. ອັນນີ້ຈະເປັນບັນຍາກາດໂຊນທາງໃນຕະຫຼາດທາງໃນທີ່ມັນມີຫຼັງຄາ ພີ່ນ້ອງປ້ອງປາຍ ມັນກໍຈະມີຂອງປ່າຂອງດົງ ກໍຄືເກົ່າຄືເດີມເລີຍ. ເພີ່ມເຕີມຄືເຫັດປວກນີ້ແມ່ນຫຼາຍແທ້ຫຼາຍວ່າເລີຍເນາະ ອັນລາຍໆນີ້ກໍບໍ່ຮູ້ວ່າອີ່ຫຍັງ ເຂົາຂາຍຫຼາຍໆຄືກັນເດ້. ອັນນີ້ຄືຫຼັງຈາກທີ່ຍ່າງຈາກຕະຫຼາດມາແລ້ວ ຫຼາຍຄົນສົງໄສວ່າມັນເກີດເລື່ອງເກີດລາວຂຶ້ນ ເຈົ້າໜ້າທີ່ລາວເພິ່ນມາກວດສອບບໍ່? ຂໍບອກເລີຍເດີ ອ້າຍທີ່ວ່າຖືຂວດນ້ຳກັບຄົນທີ່ນັ່ງຢູ່ບັງກີ້ ແມ່ນວ່າເປັນເຈົ້າໜ້າທີ່ ອັນທີ່ຍ່າງໄປພຸ້ນເດີພວກເຈົ້າເດີ ເຂົາສຸ່ມກວດ ສຸ່ມເອົາຂອງມາຊັ່ງໃສ່ຕາຊັ່ງຂອງແມ່ຄ້າ. ອັນນີ້ຄືຣີວິວຕາມທີ່ເຫັນເລີຍ ແຕ່ວ່າບໍ່ໄດ້ຖ່າຍຕອນທີ່ວ່າເພິ່ນເຮັດ ເພາະວ່າເພິ່ນປະຕິບັດໜ້າທີ່ຢູ່ຈັ່ງຊີ້. ຖ້າສົມມຸດເຮົາໄປຖ່າຍກໍຄືຈັ່ງວ່າໂພດວ່າເຫຼືອຈັ່ງຊີ້ນະນະ ແຕ່ວ່າມີເດີ ເຈົ້າໜ້າທີ່ລາວລົງໄປກວດສອບໃນຕະຫຼາດ. ອັນນີ້ຄືບໍ່ແມ່ນວ່າມາຊີ້ ແຈງ ຫຼືວ່າເອົາມາແບບເປັນຂໍ້ອ້າງ ແຕ່ວ່າເຫັນຕາມທີ່ຂ້ອຍຖ່າຍຮູບ ຫຼືວ່າຖ່າຍຄລິບ ຖ່າຍວິດີໂອພວກເຈົ້າເນາະ. ເພາະວ່າຫຼາຍຄົນວ່າເປັນຈັ່ງຊີ້ແລ້ວ ບໍ່ມີໃຜລົງໄປກວດໄປກາແດ່ບໍ່ ເຈົ້າໜ້າທີ່ຄືບໍ່ລົງໄປເບິ່ງແດ່ຈັ່ງຊີ້. ລົງພວກເຈົ້າ ເຂົາລົງເດີ ອັນນີ້ຄືບອກເລີຍວ່າລົງ. ສ່ວນອັນນີ້ແມ່ຄ້າໂຊນຂ້າງນອກຕະຫຼາດ ໂຊນຂ້າງນອກນີ້ກໍຈະມີການຂາຍເຫັດຂາຍຫຍັງຄືເກົ່າພວກເຈົ້າ ແຕ່ວ່າມັນຈະມີປະສົມປະສານກັບເຄື່ອງໃຊ້. ສ່ວນອັນນີ້ແມ່ຄ້າຫວຽດນາມ ເພິ່ນຂາຍໝາກມັນ ຫຼືວ່າລູກໄນ ຂ້ອຍເຫັນຂ້ອຍກໍຈັດໄປ 2 ໂລ ຂ້ອຍເວົ້າຫຍອກລາວວ່າ ຂ້ອຍຖ່າຍຄລິບວິດີໂອ ຄັນຕາຊັ່ງເຈົ້າບໍ່ເຕັມ ຂ້ອຍຊິປະຈານ. ລາວບອກວ່າ ເອົາໄປຊັ່ງຢູ່ເຮືອນເຈົ້າໂລດ ແຕ່ວ່າເຈົ້າຢ່າຟ້າວກິນເດ້ ລາວວ່າ. ຂ້ອຍວ່າຄັນວ່າຖ່າຍປານນີ້ເຈົ້າຍັງໂກງຕາຊັ່ງຂ້ອຍນີ້ ຈັ່ງເບິ່ງເຈົ້າໄດ້ດັງແທ້ ລາວວ່າ ຂ້ອຍຮັບຮອງເລີຍລາວ. ນີ້ ເອື້ອຍອັນນີ້ລາວມາຮັບຂ້ອຍອີກແລ້ວ ລາວກໍຢາກຫົວຂ້ອຍເນາະ. ນີ້ຈົບການຣີວິວພວກເຈົ້າ.